ມາ ມື້ນີ້ເນາະ ສົມຊາຍຈະມາສອນວິທີການເຂົ້າອໍເດີທຳກຳໄລເນາະ ຢູ່ໃນທາມເຟຣມ 30 ວິນາທີເນາະ ວ່າເຮົາຈະບໍລິຫານຄື້ນແບບໃດ ແລ້ວກະເດີນເງິນແບບໃດເນາະ. ກ່ອນອື່ນໝົດໃຫ້ທຸກຄົນທຳຄວາມເຂົ້າໃຈເນາະ ທາມເຟຣມເຫັນບໍ່ ມັນຈະມີຢູ່ທີ່ 30 ຫຼືວ່າ 1 ນາທີເນາະ ແຕ່ວ່າເຮົາສາມາດກົດຊື້ ຫຼືວ່າກົດຂາຍໄດ້ເນາະ. ເຮົາລໍຖ້າຜົນຢູ່ທີ່ປະມານ 30 ວິເນາະ ຫຼືວ່າ 30 ວິນາທີນັ້ນເອງເນາະ. ມາ ເຊິ່ງວ່າອໍເດີແລກແມ່ນສົມຊາຍຈະໄປຢູ່ທີ່ 15 ດອນເນາະ. ໃນການເຂົ້າອໍເດີເນາະ ໃນຈຸດນີ້ສົມຊາຍກໍຈະທຳການຂາຍລົງມາເລີຍ. ວ່າເຮົາກົດອໍເດີອອກປຶບແບບນີ້ໃຫ້ເຮົາລໍຖ້າເນາະ. ຖ້າວ່າມັນລົງມາປິດແດງເນາະ ດ້ວຍທາມເຟຣມ 30 ວິນາທີ ກໍຖືວ່າເຮົາຊະນະເນາະ. ວ່າປິດແດງແບບນີ້ເນາະ ສະແດງວ່າເຮົາວິນມາແບບນີ້ເລີຍ. ຖ້າວ່າເຮົາຕາມຂາຍ ແຕ່ວ່າມັນຂຶ້ນໄປຊື້ ສະແດງວ່າເຮົາພາດເນາະ ຢູ່ໃນທາມເຟຣມ 30 ນາທີເນາະ ກໍສາມາດສ້າງກຳໄລໃນຕະຫຼາດ XR Trade ໄດ້ແລ້ວເນາະ. ເພາະສະນັ້ນໃຫ້ທຸກຄົນລອງໄປສຶກສາໃຫ້ມັນລະອຽດເບິ່ງເນາະ. ເຫັນບໍ່? ຖ້າວ່າມັນລົງມາແດງ ເຮົາຕາມຊື້ ເຮົາກໍຈະຂາດທຶນໄປເນາະ. ໂອເຄ ສຳລັບຄລິບນີ້ກໍສ່ຳນີ້ເນາະ ເພື່ອເປັນກໍລະນີສຶກສາ.